ເອົ້າ ພີ່ນ້ອງເອີຍ ກໍຖືວ່າບ້ານຂອງນ້ອງແຕນີ້ກະ ຕອນນີ້ນະສະຫຼຸບໄດ້ແລ້ວ ກະຊ່າງເພິ່ນນະຢຸດປະມານອາທິດໜຶ່ງ ຫຼັງຈາກທີ່ພຸ້ນແຫຼະ ວິດປີໃໝ່ເນາະ ກໍຄືປັດຈຸບັນນີ້ນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍວ່າສັ່ງໂຈະໄວ້ກ່ອນ ເພິ່ນກໍຄາວຽກຄາງານ ກັບອີກຢ່າງກໍນີ້ແຫຼະເນາະ ພີ່ນ້ອງເນາະ ເລື່ອງເງິນເລື່ອງຄຳນີ້ມັນກໍ ໂອ້ ຄ່ອນຂ້າງຈະຫາຍາກເດ້ ຄືຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍນີ້ກໍເບິດຫຼາຍເຕີບເນາະ ແລ້ວກໍມີຫຼາຍໆຄົນຖາມເຂົ້າມາວ່າ ເປັນຫຍັງຄືບໍ່ທັງນຳສ້າງໃຫ້ນ້ອງແຕໃໝ່ແດ່? ອັນນີ້ແບບວ່າມັນກະຍັງບໍ່ມີງົບເດີພີ່ນ້ອງ ຖ້າວ່າຜູ້ຫຼັກຜູ້ໃຫຍ່ຄົນໃດຢາກໃຫ້ບ່າວແອນເປັນສະພານບຸນໃຫ້ກະຍິນດີເດີ ເລື່ອງນ້ຳບາດານນ້ອງແຕ ແລ້ວກະນີ້ແຫຼະ ຫ້ອງນ້ຳນ້ອງແຕເນາະພີ່ນ້ອງ ກໍຄືງົບນີ້ກໍບໍ່ຮູ້ວ່າຊິຮອດໃສນັ້ນແຫຼະ ເວົ້າງ່າຍໆກໍໄດ້. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົາ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກໍຍັງຢູ່ບ້ານຂອງນ້ອງແຕເພິ່ນອີກຄືເກົ່າເດີ ເຊິ່ງແມ່ນວ່າຊ່ວງເຊົ້າໆ ບ່າວແອນກໍນີ້ແຫຼະ ໄດ້ເດີນທາງເຂົ້າມາອັບເດດບ້ານຂອງນ້ອງແຕເພິ່ນ ກະຫຼັງຈາກທີ່ເຂົ້າມາທາງຊ່າງເພິ່ນກະບໍ່ໄດ້ເຂົ້າມາແລ້ວເນາະພີ່ນ້ອງເນາະ ເພາະວ່າບ້ານຂອງນ້ອງແຕນີ້ກະມີການສັ່ງຢຸດຊົ່ວຄາວເນາະ ນີ້ແຫຼະ ເຫດຜົນກະຍ້ອນວ່າທາງຜູ້ຫຼັກຜູ້ໃຫຍ່ເພິ່ນນະຄາວຽກຄາງານ ກະເລີຍວ່າສັ່ງໃຫ້ທາງຊ່າງເພິ່ນນີ້ຢຸດໂຈະຊົ່ວຄາວໄວ້ກ່ອນເນາະ ກໍມີແຕ່ວ່າຫຼັງປີໃໝ່ຈຶ່ງວ່າຈະກັບມາສ້າງບ້ານໃຫ້ນ້ອງແຕອີກຄືເກົ່າເນາະ ໄລ່ໄປເລີຍປະມານອາທິດໜຶ່ງ. ສ່ວນແມ່ນວ່າເລື່ອງລາວຂອງນ້ຳບາດານ ກໍມີ FC ສ່ວນແມ່ນວ່າເລື່ອງລາວນ້ຳບາດານກໍມີ FC ຫຼາຍໆຄົນຢູ່ຄອມເມັນເຂົ້າມາເນາະ ເພິ່ນວ່າເປັນຍ້ອນມັນຕື້ນບໍ່ ຫຼາຍໆຄົນເພິ່ນກໍວ່າ ແລະທີ່ນີ້ເຮັດໃຫ້ມັນນະບໍ່ເຖິງນ້ຳເນາະພີ່ນ້ອງເນາະ ແລ້ວບ່າວແອນກໍໄດ້ໄປຖາມບ່າວໂອລິ ເພິ່ນວ່າຖັງທີແລກໆກໍສ່ຳກັນກັບຂອງແມ່ຕູ້ບ້ານຫຼັງນີ້ ສ່ວນໂຕນີ້ກໍຄວາມເລິກມັນນະສ່ຳໆກັນຫັ້ນແຫຼະເນາະພີ່ນ້ອງ ແຕ່ກໍບໍ່ຮູ້ວ່າເປັນຫຍັງນ້ຳມັນຈຶ່ງຂຸ່ນ ກໍບໍ່ຮູ້ວ່າເປັນຍ້ອນສາເຫດຫຍັງຫັ້ນແຫຼະເນາະ. ເອົາ ກໍປະມານນີ້ເດີພີ່ນ້ອງເອີຍ ກໍນີ້ແຫຼະ ຫຼັງຈາກທີ່ອັບເດດເບິດຄລິບນີ້ກໍໜ້າຈະໄດ້ກັບອອກໄປເນາະ ກໍພໍດີວ່າກ່ອນຈະອອກໄປກັນນີ້ແຫຼະ ຈະໄປຖ່າຍແມ່ຕູ້ແກ້ວເນາະພີ່ນ້ອງ ແມ່ຕູ້ແກ້ວລາວກໍຢູ່ຄົນດຽວ ຢູ່ກັບຫຼານສອງຄົນ ຄືຫຼັງຈາກທີ່ເສັດບ້ານຂອງນ້ອງແຕກໍຈະໄປສ້າງກະທ່ອມໃຫ້ລາວໃໝ່ຫັ້ນແຫຼະເນາະ ດຽວບ່າວແອນກະນີ້ແຫຼະ ຈະອັບເດດວິຖີຊີວິດຂອງລາວໃຫ້ພໍ່ແມ່ພີ່ນ້ອງ FC ປ້າລຸງເບິ່ງໄປນຳກັນພ້ອມເນາະ ເພາະວ່າຫຼານຢູ່ກັບຍາຍຫັ້ນແຫຼະ ເພາະວ່າກໍມີ FC ຫຼາຍໆຄົນ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນກໍແບບວ່າ ຢາກໃຫ້ບ່າວແອນນີ້ຫາຖ່າຍຜູ້ເຖົ້າຢູ່ກັບຫຼານ ມັນຈຶ່ງເປັນການໜ້າຊ່ອຍເຫຼືອ ເພິ່ນວ່າເນາະ. ດຽວກໍຊິຖ່າຍໃຫ້ເບິ່ງເລີຍເນາະ ເພື່ອວ່າມີຄົນຢາກຊ່ອຍເຫຼືອລາວ ເລື່ອງຫ້ອງນ້ຳບໍ ນີ້ແຫຼະ ເລື່ອງບ່ອນຢູ່ບ່ອນເຊົາລາວນັ້ນແຫຼະເນາະ ພີ່ນ້ອງ ກໍມີຫຼາຍຢ່າງຢູ່ທີ່ລາວຂາດແຄນ ບໍ່ວ່າຈະເປັນນ້ຳບາດານ ໄຟຟ້າ ເລື່ອງເຂົ້ານ້ຳຈຳປາ ອັນນີ້ກໍລາວກໍບໍ່ມີປັນຍາຫາແລ້ວເນາະ ພີ່ນ້ອງ ອາຍຸລາວກໍຖືວ່າຄ່ອນຂ້າງຈະຫຼາຍຫັ້ນແຫຼະເນາະ ພີ່ນ້ອງເນາະ. ສ່ວນແມ່ນວ່າບ້ານຂອງນ້ອງແຕນີ້ກໍມີຄົນຖາມມາຢູ່ເນາະ ພີ່ນ້ອງເນາະ ວ່າເປັນຫຍັງຄືບໍ່ຖັງນ້ຳບາດານໃຫ້ນ້ອງແຕໃໝ່ເນາະ ພີ່ນ້ອງເນາະ. ກໍບ່າວແອນຢາກບອກແນວນີ້ ຖ້າວ່າຜູ້ຫຼັກຜູ້ໃຫຍ່ທ່ານໃດ ຖ້າຢາກຊ່ວຍເຫຼືອນ້ອງເພິ່ນ ບ່າວແອນກໍຍິນດີຊິເປັນສະພານບຸນໃຫ້ເດີພີ່ນ້ອງ. ກໍຄືນ້ຳໂຕເກົ່ານີ້ກະຕັດບັນຫາຖິ້ມເລີຍເນາະພີ່ນ້ອງເນາະ ສະຫຼຸບແລ້ວນະ ມັນໃຊ້ບໍ່ໄດ້ແລ້ວ ກໍມີແຕ່ວ່າຖ້າວ່າຢາກໄດ້ກະມີແຕ່ວ່າສັ່ງໂຕໃໝ່ເນາະພີ່ນ້ອງ. ກັບອີກໄຟຟ້າ ກໍມີຫຼາຍໆຄົນຖາມເຂົ້າມາວ່າ ບ່າວແອນ ເສົາໄຟຟ້າບ້ານນ້ອງແຕນີ້ມາເຖິງບໍ່ເນາະພີ່ນ້ອງ. ກໍຄືເສົາໄຟຟ້ານີ້ມັນມາເຖິງເນາະພີ່ນ້ອງ ແຕ່ວ່າມັນຈະເປັນເສົາໄຟຟ້າແບບເຂົ້າມາບ້ານສ່ວນບຸກຄົນຫັ້ນແຫຼະເນາະ. ຖ້າວ່າຄົນໃດຢາກເຂົ້າໄຟຟ້າໃຫ້ເພິ່ນກໍຍິນດີ ທາງບ່າວແອນກໍໄດ້ເນາະພີ່ນ້ອງ. ກໍບໍ່ຮູ້ວ່າຖືກຫຼືແພງ ໂຕນີ້ເຮົາກໍຍັງບໍ່ຮູ້ເນາະ. ຖ້າວ່າມີພໍ່ແມ່ພີ່ນ້ອງ FC ສະເໜີ ຫຼືວ່າຍື່ນຂໍ້ສະເໜີມາ ເຮົາກໍນີ້ແຫຼະ ຊິດຳເນີນພາລະກິດໃຫ້ເນາະ. ຈັກຊິວ່າຈັ່ງໃດ ເຮົາກໍມີໜ້າທີ່ແຄ່ອັບເດດໃຫ້ພໍ່ແມ່ປ້າລຸງເບິ່ງ ເຮົາຊິເວົ້າຫຼາຍກະບໍ່ໄດ້ນັ້ນແຫຼະເນາະພີ່ນ້ອງ ເພາະວ່າເຮົາບໍ່ໄດ້ມີສ່ວນຊິອອກ ຫຼືວ່າຍັງບໍ່ໄດ້ມີສ່ວນຊິເປັນສະພານບຸນນຳເພິ່ນ ເຮົາເວົ້າຫຍັງກໍບໍ່ໄດ້ ມີແຕ່ວ່າອັບເດດຕາມໜ້າທີ່ ສະຖານະການການງານຂອງເຮົານີ້ແຫຼະ ເວົ້າງ່າຍໆກໍໄດ້. ເອົາ ກໍປະມານນີ້ເດີພີ່ນ້ອງເອີຍ ປີໃໝ່ນີ້ກໍບໍ່ມີຫຍັງຫຼາຍ ບ່າວແອນກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ທັງຜູ້ຫຼັກຜູ້ໃຫຍ່ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ອາຍຸໝັ້ນຂວັນຍືນ ປີໃໝ່ນີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເອີຍ. ເອົາ ຄັນຊັ້ນກໍໄປຖ່າຍແມ່ຕູ້ແກ້ວເພິ່ນກ່ອນພີ່ນ້ອງເອີຍ ກະທ່ອມແມ່ຕູ້ແກ້ວ ເຊິ່ງໂຕນັ້ນກະຈະເປັນການສ້າງເຮືອນຄົວໃຫ້ລາວໃໝ່ ກໍຄືແມ່ຕູ້ແກ້ວນີ້ລາວບໍ່ໄດ້ມີນ້ຳບາດານໃຊ້ໃດ ກໍຄືທີແລກໆນະ ມັນເປັນດິນບ່າວໂອລິ ບ່າວໂອລິລະທັງ ແລ້ວຈັ່ງໃຫ້ແມ່ຕູ້ແກ້ວນີ້ໄດ້ໃຊ້ນ້ຳ ແລ້ວກໍໄດ້ໃຫ້ບ້ານນະໄດ້ໃຊ້ນ້ຳນຳ ແລະທີນີ້ນະ ນ້ຳນະມັນຂຸ່ນ ມັນຂຸ່ນບໍ່ເຊົາເລີຍຫັ້ນແຫຼະເນາະພີ່ນ້ອງເນາະ ກໍເລີຍໃຊ້ບໍ່ໄດ້ບາດນີ້ນະ ຖ້າວ່າເປັນໄປໄດ້ກໍຢາກໃຫ້ເພິ່ນໄດ້ນ້ຳບາດານນີ້ແຫຼະ ທາງແມ່ຕູ້ແກ້ວພໍໄດ້ໃຊ້ເນາະ ເພື່ອວ່ານີ້ແຫຼະ ເປັນນ້ຳນີ້ຖືວ່າສຳຄັນເດ້. ສະບາຍດີແມ່ຕູ້. ສະບາຍດີ. ປ້າ ໄດ້ປີ້ງອີ່ຫຍັງອັນນັ້ນນະ? ປີ້ງໄກ່ ບ່າວໂອຊື້ມາໃຫ້. ບ່າວໂອລິຊື້ມາຝາກ. ໂດຍ ກັບຕຳລູກຊີ້ນສອງຕຳ. ທາງບັກກະທິງໄປໃສມື້ນີ້? ອັນນີ້ໄປຫາກະປອມໃຫ້ນົກ. ຫາກະປອມໃຫ້ນົກ. ໂດຍ. ແຕ່ລະມື້ນີ້ພາຫຼານກິນເຂົ້າກັບຫຍັງແມ່ຕູ້? ມື້ວານນີ້ຫັ້ນ ກ່ອນເພິ່ນຊິເມືອ ເພິ່ນກໍຊື້ຂອງກິນໄວ້ໃຫ້ບ່າວໂອລິ. ບໍ່ ຄວາມໝາຍວ່າແຕ່ກ່ອນຫັ້ນນະ ແຕ່ຊຸມບ່າວໂອລິຍັງບໍ່ທັນເຂົ້າມານີ້. ທັນມາຫັ້ນບໍ່? ແມ່ນ. ຢູ່ ລາງບາດກໍໄດ້ກິນ ລາງບາດກໍບໍ່ໄດ້ກິນ. ພຸ້ນແຫຼະ ຢູ່ຫ້ວຍຢູ່ຮ່ອງ ໄປຫາໜໍ່ໄມ້ແລກເຂົ້າ. ທຸກມື້ຕ້ອງໄປຫາໜໍ່ໄມ້? ຄູ່ມື້ ມື້ໄດ້ມື້ບໍ່. ໄດ້ມື້ຈັກພັນບາດນີ້? ສູງສຸດກໍໄດ້ດອກສອງຫໍ່ບາດນີ້ແຫຼະ. ຫໍ່ຊ່ຳນີ້ນະ ເອົາມາຈັກ ຂໍເຂົ້າ. ຫໍ່ຈັກພັນ? ຂໍເອົາເຂົ້າ. ບໍ່ໄດ້ຂາຍ ມີແຕ່ເອົາໄປແລກເຂົ້າເລີຍ. ໂດຍ. ອໍ ໄດ້ມື້ລະຈັກກິໂລຊະແມ່ຕູ້? ມື້ກໍ 2 ໂລ ລາງມື້ກໍບໍ່ຮອດ. ຕາມຜູ້ເຂົາຢູ່ຕົນເຂົາໃຫ້. ຄືແມ່ຕູ້ນີ້ບໍ່ໄດ້ມີໄຮ່ມີນາບໍ່? ບໍ່ມີຫຍັງເບິດ ບ້ານກໍຢູ່ໄກພຸ້ນ ມາຕັ້ງແຕ່ນ້ອຍໆພຸ້ນ. ເປັນຄົນບ້ານໃດນະ? ຢູ່ມະຫາໄຊພຸ້ນ. ມະຫາໄຊ. ມະຫາໄຊຄຳມ່ວນພຸ້ນແຫຼະ. ເມືອງບົວລະພາພຸ້ນ ແຂວງຄຳມ່ວນພຸ້ນ. ໂດຍ. ໂອ້ ພໍ່ແມ່ພາມາແຕ່ນ້ອຍ ກໍເລີຍມາສ້າງຄອບຄົວຢູ່ພີ້. ພໍ່ແມ່ພາມາ ແລ້ວກໍພໍ່ແມ່ຕາຍເບິດເດຊະ. ໄປຢູ່ບ້ານທາດ ແລ້ວພໍ່ແມ່ເສຍເບິດ ແລ້ວກໍເຂົ້າໂຮງຮ່ຳໂຮງຮຽນຫັ້ນແຫຼະເນາະ. ບັດນີ້ກໍມາເອົາຜົວ ພໍ່ແມ່ຕາຍແຕ່ 14 ປີພຸ້ນນະ. ມາເອົາຜົວ ຜົວກໍຄືວ່າລະ ຜົວກໍທຸກກໍຍາກເນາະ ທຸກຄົນຊິບໍ່ມີເອົາກັນ ມາໂລດ ມັນຢູ່ບ້ານ ຕັ້ງພື້ນຖານຢູ່ບ້ານໄຊອຸດົມນີ້. ເປັນແມ່ຄ້ຳວັດຕອນນະ ພໍໄດ້ລ້ຽງລູກໃຫຍ່ຫັ້ນນະ ສອງຄົນນະ. ເຮັດນຳວັດນຳວາພໍໄດ້ກິນ. ບັດນີ້ແຫຼະ ຄິດແນວໃດກໍບໍ່ໄດ້ໂລດ ແພງພອນ ບ່ອນອັນຜົວລາວທ່ຽວມາຫັ້ນເດ້ ເອື້ອຍແກ້ວໄປຢູ່ດິນເຮົາ ວ່າເຮົາຊິເອົາເຂົ້າໃຫ້ເຈົ້າເດືອນລະຊອບ ແລ້ວພາດຽວມາ. ບັດນີ້ມາຢູ່ພັດເຂົາພັດຫຼຸບ ບັດນີ້ປີໜ້າໂລດ ຈຳເປັນລະຢູ່ເລີຍນະ. 10 ປາຍປີແລ້ວໄດ໋ ມາຢູ່ພີ້ບໍ່ແມ່ນທຳມະດາໄດ໋. ຢູ່ບ້ານດົງໝາກແງວນີ້ໄດ໋. ດົງໝາກແງວນີ້. ແລ້ວລູກເຕົ້ານີ້ເພິ່ນໄປສ້າງຄອບຄົວເບິດແລ້ວເນາະ? ບໍ່ ລູກກໍບໍ່ໄດ້ມີ. ບໍ່ໄດ້ມີລູກບໍ່? ລູກສອງຄົນໜຶ່ງ. ແລ້ວຜູ້ໜຶ່ງອັນທີ່ເຈົ້າວ່າບໍ່ໄດ້ເມຍຫັ້ນບໍ່? ກໍບໍ່ໄດ້ເມຍກໍຢູ່ນັ້ນແຫຼະ ແນມກົມປາກມັນ. ໄປຮົງກົງຫັ້ນບໍ່? ພໍ. ໂອ້ຍ ອັນນັ້ນກໍມັນແບບມັນກະທຶກຊື່ໆດອກ ເຂົາຈັບ. ກໍບໍ່ແມ່ນເວົ້າອັນນັ້ນອັນນີ້ດອກ ມັນກໍບໍ່ໄດ້ມີໄປຫຍັງ ຈັບໃຜເພິ່ນກະໃຫ້ຢູ່ນອກ. ຢູ່ນອກພີ້ ເພິ່ນກໍເບິ່ງຄືກັນ ເພິ່ນກໍສືບຄືກັນ. ຈັກປີແລ້ວເພິ່ນໄປ? 9 ເດືອນນີ້ແຫຼະ. 9 ເດືອນແລ້ວ. ໂດຍ. ແຕ່ກ່ອນກໍພັກຢູ່ນຳແມ່ນີ້? ແຕ່ເກົ່າກໍເຮັດຮົ້ວເຮັດສວນ ບ້ານນ້ອຍເຂົາຮູ້ເບິດວ່າເຂົາໃຊ້ຫຍັງເຮັດ ໝໍນັ້ນດຸ. ຄັນມັນເຂົາມີເງິນມັນດຳເລັກດຳນ້ອຍ ເຂົາໄປໄຖເອົາອອກແລ້ວ. ໄທບ້ານນະ ບໍ່ມັກໃຜ ບໍ່ມັກເວົ້າໃຜ ຖືກເບິດ. ບໍ່ ຄວາມໝາຍວ່າແຕ່ກ່ອນເພິ່ນພັກນະໃຜຊະ ລູກຊາຍນະ? ຢູ່ນຳປ້າຫຼານໃດ໋. ບໍ່ໄດ້ຢູ່ນຳເຈົ້າບໍ່? ບໍ່. ຄິດວ່າຢູ່ນຳເຈົ້າ. ແບບວ່າໄດ້ອັນນັ້ນອັນນີ້ແລ້ວເຂົາເອົາມາໃຫ້ກິນນະ. ແບບບໍ່ໄດ້ແລ້ວກະບໍ່ໄດ້ກິນຫັ້ນນະ ຫາກິນເອງນະ ແບບນັ້ນແຕ່ໃດ ຊື້ມັນກວ່າປະຫວັດວ່າເວົ້າເອົາ. ທຸກອີ່ຫຼີໃດ໋. ໂດຍ ໂດຍ. ຫາລ້ຽງຫຼານກໍຫຼານກໍແບບນີ້ ຫຼານກໍຫຼານຄົນບໍ່ເຕັມ. ໂອ້ຍ ໃຜບໍ່ຮູ້ນຳ. ຫຼັງບ້ານນີ້ມັນໄປນີ້ ອັນນີ້ມັນບໍ່ໄປໃສ ອັນນີ້ແຮະ ຂອງມັນແນວວ່າມັນມີນົກມີໜູແລ້ວມັນຢູ່ນີ້ ຄັນມື້ໃດມັນຊິໜີ ມື້ເຊົ້າມັນໜີແຕ່ເດິກໂລດ. ຫາບໍ່ເຫັນແລ້ວ ບາດນີ້ຫາບໍ່ເຫັນແລ້ວກະພຸ້ນແຫຼະ ນຳຮອຍແລ້ວ ບໍ່ເຫັນຮອຍກໍເມືອໂລດແລ້ວ ພຸ້ນບ້ານນ້ອຍພຸ້ນ. ມັນໄປພຸ້ນ. ອ້າວ ລັດ ໄປເລາະຫາແຕ່ລະເຮືອນເຮັດ ແລ້ວກໍພາມັນມາຈົນດຶກຈົນດື່ນແລ້ວມາຮອດພີ້. ປະເທດແນວໃດ ບໍ່ໄດ້ແມ່ນໄດ້ວ່າໜີປະເຮືອນປະຊານນະ ແບບນັ້ນໄດ໋. ເດິກກໍວ່າຂໍຍາມ ຄັນມາກໍດ່າມາຊິກາງແລ້ວເມື່ອຍ. ຈັກດ່າຫຼານແມ່ຕູ້ ຈັກແມ່ຕູ້ດ່າຫຼານແລ້ວບາດນີ້ເນາະ. ໂອ້ຍ ແນວບໍ່ເຫັນຮຸ່ງເນາະ ກະປຸກກະປັກ ໄປເພິ່ງຈັກຢ່າງໂລດຊິຕາຍ ເຈັບແອວ. ໂອ້ຍ ເນາະ ມັນໄປບໍ່ໄດ້ທ່ານະ ມັນແລ່ນລິບໆ ມັນເຮັດ ເດັກນ້ອຍເນາະ. ໂອ້ຍ ນະມັນຄົນບໍ່ເຕັມເນາະ ເຂົາຊິເອົາໄປຝັງເທື່ອລະເທື່ອ ໂຕມັນເປັນຫຼາຍເທື່ອຕາຍແລ້ວ. ມາຢູ່ໃນສວນອ້ອຍນັ້ນ ຕັ້ງແຕ່ມັນນ້ອຍໆ 8 ເດືອນ ບ່າວໂອກເຫັນຄືກັນ. ຕອນນັ້ນບ່າວໂອກໄປຊ່ອຍໄກ່ສີ່ໂຕ ແລ້ວຖີບແລ້ວຊື້ໃຫ້ ເຈົ້າກໍມີ. ພໍ່ເພິ່ນຜູ້ເສຍເດ້ ເຈົ້າແສງ ຮູ້ດີດອກກັບແຕ່ເຖົ້າຂ້ອຍຜູ້ເສຍນະ. ວັດວີດນີ້ກໍມີແຕ່ບ່າວໂອເບິດລະຫັ້ນ ໄປສ້າງຫ້ອງນ້ຳຫ້ອງໃນໃນວັດນີ້ກໍ ວັດໂຕນັ້ນ. ຂ້ອຍບໍ່ລືມບຸນຄຸນ ຂ້ອຍບໍ່ມີ ຂ້ອຍກໍເນາະ ເຖົ້າລະຫາກິນພໍໄດ້ກຸ້ມປາກ ນີ້ລະຂ້ອຍຈຶ່ງໄດ້ພັກຜ່ອນ ຂ້ອຍມີແຮງນີ້ ເພິ່ນຊ່ອຍນີ້ ມີບ່ອນຫຼົບຝົນເນາະ. ເອີ ຂ້ອຍເມື່ອຍຫຼາຍ ຂ້ອຍເມື່ອຍໄປ ຈົນຂ້ອຍເປັນຮ້ອຍເປັນເປ້ຍໄດ໋. ແມ່ນຂ້ອຍເວົ້າເອົາໄດ໋. ໂດຍ ມັນໄປຫຼາຍ ຂ້ອຍເມື່ອຍ ຂ້ອຍບໍ່ໄດ້ຢາກເຂົ້າຢາກນ້ຳ. ມີມື້ໜຶ່ງບໍ່ແມ່ນເວົ້າດອກ ແມ່ນເວົ້າຄາໜ້າຄາຕາຕົວເອງ ສັງກໍບໍ່ມີ ເຮັດຈັ່ງໃດບາດນີ້ ໄປຫາໜໍ່ໄມ້ກໍບໍ່ໄດ້ກັບຫຼານ ແລ້ວຖິງວ່າ ແມ່ວ່າ ຢູ່ນີ້ຖ້າເດີ ແມ່ຊິໄປເອົາ ຂໍເອົາເຂົ້ານຳເຂົາຢູ່ແຄມ ແຄມມັນເຂົາກໍບໍ່ໄດ້ປະໄດ້ຖິ້ມດອກ ມືດແລ້ວໄດ້ໄປ ຢາກກິນເຂົ້ານຳເບິດເນື້ອເບິດມື້. ບາດນີ້ແລ້ວກໍມັນກໍແລ່ນນຳຫຼັງ ອັນນີ້ໄປເຂົາກໍເອົາເຂົ້າເອົາຫຍັງກິນ ຂົ້ວໄຂ່ຂົ້ວພຽງ ເຂົາກໍຕັກເຂົ້າສານໃຫ້ ເຂົ້າປັ້ນເຂົາໃຫ້ ຈັ່ງໄດ້ພັກຜ່ອນ. ມື້ຕອນມານະ ຂ້ອຍເມື່ອຍແຮງ ຂ້ອຍໄຂ້ເດ້ຈ້ະ. ໂດຍ ໂດຍ ປານນັ້ນໄດ໋ ຊີວິດຂ້ອຍນະ ໃຜບໍ່ຮູ້ນຳ ຂ້ອຍທຸກອີ່ຫຼີໄດ໋ ຂ້ອຍຍັງວ່າ ມີໃຜທຽບຂ້ອຍດອກເລື່ອງທຸກ ເລື່ອງທຸກ ໂດຍ ເລື່ອງອົດ ເບິດນຳຂ້ອຍນີ້ ເຂົ້ານ້ຳຊ່ຳປາຄືກັນ ຂ້ອຍຍອມກິນໄດ້ ບໍ່ແມ່ນວ່າຂ້ອຍຊື້ເດ້ ກະທິ່ງຊິຊື້ໄດ້. ໂດຍ ຂ້ອຍກິນບໍ່ໄດ້ ຂ້ອຍກະຕົ້ມກິນ ເຂົ້າໜຶ້ງໄວ້ໃຫ້ມັນກິນ ຂ້ອຍຫຍ້ຳບໍ່ໄດ້ ຂ້ອຍເຈັບນີ້ ຂ້ອຍຢູ່ນຳຢາອາມັອກ ຢາພາລາ ຂ້ອຍເປັນຄໍອາດີດານ. ດຽວນີ້ບໍ່? ດຽວນີ້ແຫຼະ. ຕ້ອງຊື້ຢາລົດເຈັບລົດບວມມາກິນ ແນວນັ້ນແຫຼະ ມັນຈັ່ງເຊົາ. ຢາອັນນັ້ນຫຍັງ ກິນ ຢາອຳປີ ບໍ່ ອຳປີບໍ່ຖືກ ຂ້ອຍກິນບໍ່ໄດ້ ບໍ່ຖືກບໍ່? ຂ້ອຍກິນແລ້ວຂ້ອຍເປັນວິນ ຢາອາມັອກຂ້ອຍກິນກັບຢາພາລາ. ແມ່ນແຫຼະ ອາມັອກນະຖືກແລ້ວ ຢາອາມັອກນະ ຂ້ອຍກິນປະຈຳໄດ໋ ປະຈຳເລີຍ ເຫັນບໍ່ ຂ້ອຍຫ່ຽວຂ້ອຍແຫ້ງ ຢ່າມັນ ຂ້ອຍໄປໄດ້ຊ່ຳນີ້ລະພໍ. ຈັກປີແລ້ວແມ່ຕູ້ປັດຈຸບັນນີ້? 60 ປາຍ 68 ໄດ້ບໍ່? ພຸ້ນແຫຼະ. ຖືວ່າອາຍຸກໍຫຼາຍແລ້ວເນາະແມ່ຕູ້. ຫຼາຍແລ້ວອາຍຸ. ໂດຍ ໂດຍ ກໍມີແຕ່ວ່າເລື່ອງເຮືອນເລື່ອງຊານນີ້ກະແລ້ວຂອງນ້ອງແຕເນາະ. ໂດຍ ແຕ່ວ່າມື້ນີ້ທາງຊ່າງເພິ່ນຢຸດເນາະ. ໂດຍ ເພິ່ນພັກຜ່ອນກ່ອນ. ພັກຜ່ອນ ມີແຕ່ວ່າຫຼັງປີໃໝ່. ແມ່ນເວົ້າລູກເອີຍ ແມ່ນີ້ສາທຸ ອັນບ່າວມອດເພິ່ນມາບອກວ່າ ຊູນ້ອຍໃຈເດີ ວ່າເຫັນເຮືອນນີ້. ໂອ້ຍ ບໍ່ໄດ້ນ້ອຍໃຈ ຊ່ຳໃດກໍເອົາ ກໍຍັງເປັນປຸກໃຫ້ ຄັນແນມໃຫຍ່ກວ່ານີ້ແດ່. ອັນນີ້ມັນຊົນບໍ່ໄດ້ ຂ້ອຍເມື່ອຍ ມັນຮ້ອນ ກໍມັນຄັບຄືເຫັນຫັ້ນແຫຼະ. ມັນແຄບເນາະ. ມັນແຄບ ເອີ ນີ້ແຫຼະ ພີ່ນ້ອງເອີຍ ທາງໃນຫັ້ນ ຢູ່ຈົນບໍ່ໄດ້ໃດ໋. ນີ້ແຫຼະ ມັນແຄບ ມັນຮ້ອນເດ້ ດອກແບບນັ້ນ ຍາມນີ້ເຮົາຍັງຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້ ຄິດວ່າບຸນໃຜບຸນມັນ. ແມ່ນໆ ບໍ່ໄດ້ຄິດອັນນັ້ນຂອງເນາະ ເພິ່ນຊ່ອຍແລ້ວລະ ເພິ່ນກໍໃຈບຸນຊ່ຳໃດນະ. ເພື່ອເພິ່ນຊິຫາເງິນມາຊ່ອຍເຮົາເນາະ. ໂອ້ຍ ຂ້ອຍບໍ່ໄດ້ຄິດ ແນວຄິດຂ້ອຍບໍ່ແບບນັ້ນດອກ. ໂດຍ ໂດຍ ແຕ່ໃດຂ້ອຍນະ. ແລະ ເລື່ອງນ້ຳສ້າງນີ້ກໍຢາກໄດ້ຢູ່ບໍ່? ຢາກໄດ້ຫັ້ນແຫຼ້ວ ນີ້ແຫຼະມັນອັນຕະລາຍຮະ. ມັນບໍ່ມີນ້ຳໃຊ້ເນາະ. ໂອ້ຍ ທັງນ້ຳໃຊ້ນ້ຳອາບຄົບເບິດ ຊິເວົ້າຫຼາຍ. ເພາະວ່ານ້ຳມັນຄືເຫັນນັ້ນແຫຼະ ມັນແດງເນາະ. ໂອ້ຍ ຄັນວ່າມັນໃສນະ ມັນກໍບໍ່ມີບັນຫາດອກເລື່ອງໃຊ້ເນາະ. ສູບໄປແລ້ວມັນກໍເປັນຂີ້ຕົມໄປ ຂີ້ຕົມໄປ ຂີ້ຕົມໄປຫັ້ນແຫຼະ. ຫຼືວ່າເພິ່ນຖັງຕື້ນບໍ່ເນາະ ຫຼືວ່າຈັ່ງໃດເດ? ແລ້ວກໍວ່າຢູ່ ຢ້ານມັນຕື້ນ ຄິດວ່ານະ. ຄັນຊິເວົ້າກໍຄືວ່າຮູ້ຈັກແທ້ ເພິ່ນວ່າ. ເຮົາກໍໃນຄວາມຄິດຂອງເຮົາ. ແມ່ນ. ເພາະວ່າຫຼາຍໆຄົນກໍວ່າເປັນຍ້ອນມັນຕື້ນ ແລ້ວມັນເບິດ. ມັນຮອດຫີນດານນະ ນ້ຳຫາ. ມັນບໍ່ຮອດ ຮອດລົງວິດຫີນດານ ມີແຕ່ແມ່ນນ້ຳ ສາຍນ້ຳ. ຖ້າສົມມຸດວ່າໄດ້ນີ້ ຖັງທາງໃດ ທາງໜ້າພຸ້ນແຫຼະເນາະ ແຈພຸ້ນແຫຼະເນາະ ແຈທາງໜ້າພຸ້ນແຫຼະເນາະ. ມັນບໍ່ເປື້ອນບໍ່ ແຈທາງໜ້າ. ຄັນວ່າເຮົາຊິຖັງຢູ່ຫຼັງນີ້ ມັນພັດ ບໍ່ຄັກປານໃດ. ໂອ້ຍ ອັນນີ້ ບໍ່ຄັກນຳຫ້ອງນ້ຳ. ຄິດວ່າແດນຢູ່ນີ້. ຄັນແມ່ນ ເອົາໄປຢູ່ພຸ້ນຄັກປານຫຍັງເນາະ. ພໍ່ບ້ານວ່າພຸ້ນແດດ ມາປຸກອັນນີ້ແລ້ວ ແຕ່ທ່ານກໍໄປຢູ່ພຸ້ນແຫຼະ. ເອີ ຄັກແລ້ວ ອັນນີ້ມັນກວມພື້ນທີ່ເນາະ. ໂດຍ ຄັນແນວບໍ່ຮູ້ເນາະ. ກວມພື້ນທີ່ເດ້ ຄັນມັນບໍ່ກວມພື້ນທີ່ຫຍັງວ່າ ມັນແມ່ນພຽງ ເຂົາເອົາຫຍັບໄປພຸ້ນ. ຄັນມີເຂົ້າກິນຂ້ອຍກໍພໍໃຈນີ້ນະ. ປັດຈຸບັນນີ້ມີແຕ່ຢາກໄດ້ເຂົ້າກິນເນາະ. ເຂົ້າກິນ ສຳຄັນສຸດໆເນາະ. ແມ່ນ ກັບເງິນເລັກນ້ອຍ ພໍໄດ້ຊື້ຢາປະຈຳວັນນະ. ພໍໄດ້ຊື້ໝາກພິກໄປໄດ້ແປ້ງນົວ ເວົ້າງ່າຍໆກໍໄດ້. ຊື້ຢາກິນ ເປັນເຈັບເປັນໄຂ້. ໂດຍ ເສັ້ນກໍເປັນເລື້ອຍ. ດຽວຄັນແມ່ນເພິ່ນເຈາະໃຫ້ກໍຈະເຈາະພຸ້ນແຫຼະນ້ຳ ທາງໜ້າພຸ້ນແລ້ວ. ທາງໜ້າພຸ້ນແຫຼະ ເພາະວ່າໄດ້ອີ່ຫຼີ ນ້ຳນີ້ໄດ້ກວ່າໝູ່ເບິດ. ບໍ່ໄດ້ຫຍັງກໍຂໍໃຫ້ໄດ້ນ້ຳນີ້ແຫຼະເນາະ. ອ້າວ ບໍ່ມີນ້ຳມີໃນນຸ່ງຫຍັງຖືຫຍັງວ່າ ຂໍຍາບັກຄຳຈະເບິ່ງນຳເພິ່ນ ບໍ່ມີຮອດຖ່າຍ ບໍ່ມີຮອດນ້ຳຊັກເຄື່ອງເນາະ. ຕົກຊື່ໆນີ້ຍາດເວລາຕົກ ອັນບ່າວໂອຍວ່ານ້ຳຫຼາຍເດີ ບ່າວໂອລາວວ່າໃຊ້ແດ່ ລາວເວົ້າຫັ້ນ ມີຫຍັງເລີຍຕົກ. ເພາະວ່າຄືຫ້ອງນ້ຳນີ້ກໍບໍ່ໄດ້ເຂົ້າເດ້ພີ່ນ້ອງ ບໍ່ໄດ້ມີນ້ຳ. ບໍ່ມີນ້ຳ ແຄ່ມີຫ້ອງນ້ຳຊື່ໆ. ນັ້ນແຫຼະ ເຂົາວ່າເຮັດໄວ້ໂຊ ບໍ່ແມ່ນໂຊ ບໍ່ມີນ້ຳມີໃນ ປ່າດົງກໍບໍ່ໄດ້ເຮັດ. ເຂົ້າປ່າເນາະ. ເອົາໄປຊອກແກ ຂ້ອຍຢ້ານມັນເໝັນມັນຫຍັງນະ. ໂດຍ ໂດຍ ແຄບ ບໍ່ປານໃດດອກເນາະ ຜູ້ດຽວເນາະ. ແມ່ນ ສາທຸ ຍັງວ່າແມ່ເຖົ້ານ້ອຍເພິ່ນເຮັດໃຫ້. ໂດຍ ໂດຍ. ແມ່ເຖົ້ານ້ອຍຝາກເງິນມາໃຫ້ເຈາະນ້ຳຫັ້ນແຫຼະ. ບ່າວໂອໄປຖາມ ຂ້ອຍກໍສະເໜີບ່າວໂອ ບ່າວໂອເອີຍ ຂ້ອຍຢາກໃຫ້ເທື່ອງຫັ້ນໃຊ້ນຳ. ຂ້ອຍເວົ້າໃຫ້ ມັນກໍບໍ່ມີ ລູກມັນຫຼາຍນະ. ບ່າວໂອທຳອິດວ່າຊິເຈາະແນວນີ້ແຫຼະ. ທຳອິດວ່າຊິເຈາະຢູ່ດິນແມ່ຕູ້ເອງ. ວ່າຊິເຈາະຢູ່ດິນຕົວເອງແຫຼະ. ບ່າວໂອວ່າ ເຈົ້າໃຈດີບໍ່ ວ່າ ເອົາ ໃຈດີໃຈກວ້າງຂ້ອຍນະ ບ່າວໂອວ່າ. ກໍແຕ່ເຈົ້າກໍບໍ່ແມ່ນພົບຂ້ອຍມື້ນີ້ມື້ວານ ຕົວເອງວ່າ ເຈົ້າກໍຮູ້ຢູ່ແລ້ວນິໄສຂ້ອຍ ຂ້ອຍທຸກແຕ່ຂ້ອຍມັກເອື້ອເຟື້ອຕົວເອງ ໃຜກໍບໍ່ມີນະ ເບິ່ງກັນຫັ້ນນະ. ໂດຍ ໂດຍ. ຂ້ອຍເວົ້າ ລາວລົດສະຫຼະດິນລາວ ບັດນີ້ຫັ້ນນະ ໃຫ້ເຈາະຢູ່ຫັ້ນໃຊ້ນຳກັນເດ້ ເປັນແນວນັ້ນດອກ. ໂດຍ ໂດຍ. ມັນກໍໃຊ້ບໍ່ໄດ້ບັດນີ້. ມັນກໍເລີຍ ຂ້ອຍເມືອບ້ານນ້ອຍ ຂ້ອຍພາຍເອົາໄດ້ສີ່ຫ້າຕຸກ ອັນນີ້ນີ້ ຂ້ອຍພາຍມາກິນ ນ້ຳກິນ. ບໍ່ເຫັນບໍ່ ຕອນເພິ່ນບໍ່ໄດ້ເອົານ້ຳມາກໍຄ່ຳແລ້ວ ເພິ່ນເລີກເມືອເຫິງເຕີບ ຂ້ອຍກໍຍ່າງເມືອໂລດ ເມືອອາບນ້ຳ. ໂດຍ ໂດຍ. ມັນຄັນມັນຄາຍແລ້ວ ມັນແດດມັນໄປສັງ ຂ້ອຍກໍມຸດມັດນະ. ໂດຍ ໂດຍ. ກໍນີ້ແຫຼະ ອັບເດດໃຫ້ຊີວິດທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເດີແມ່ຕູ້ເດີ ບາງທີເພິ່ນຢາກຊ່ວຍເຈົ້າ. ໂດຍ. ສະບາຍດີແມ່ຕູ້. ຄັນເພິ່ນຊ່ວຍກໍສາທຸ ຍັງວ່າສະບາຍດີ. ໂດຍ ໂດຍ. ນີ້ແຫຼະເນາະພີ່ນ້ອງ ເຫດຜົນກະທັງແມ່ຕູ້ລາວນີ້ບໍ່ມີນ້ຳອາບເນາະ. ຄືຫ້ອງນ້ຳນີ້ມີ ຫ້ອງນ້ຳນີ້ມີ ແຕ່ວ່າບໍ່ມີນ້ຳໃຊ້ພີ່ນ້ອງ. ນ້ຳໃຊ້ນີ້ກໍບໍ່ມີ ທີແລກໆນະ ວ່າຊິໃຊ້ນ້ຳໂຕນີ້ແຫຼະ ທີນີ້ນະມັນແດງ ມັນໃຊ້ບໍ່ໄດ້ ກໍເລີຍບໍ່ໄດ້ໃຊ້ອີກຫັ້ນແຫຼະ ເວົ້າງ່າຍໆກໍໄດ້. ຖ້າວ່າຜູ້ຫຼັກຜູ້ໃຫຍ່ຄົນໃດຢາກຊ່ວຍເພິ່ນກໍມີແຕ່ວ່າຊ່ວຍເລື່ອງນ້ຳບາດານນີ້ແຫຼະເນາະ. ກໍແມ່ນທາງຢູ່ພຸ້ນເນາະພີ່ນ້ອງ ເພາະວ່າເນື້ອທີ່ເຮືອນລາວນີ້ມັນຫ້ອງນ້ຳຢູ່ກາງຫັ້ນນະ ເວົ້າງ່າຍໆກໍໄດ້. ແຕ່ກ່ອນລາວຄິດວ່າແດນຢູ່ໃນນີ້ ກໍເລີຍວ່າຕັ້ງຢູ່ນີ້ ອັນທີ່ຈິງແລ້ວມັນຢູ່ທາງຫຼັງ ບັດນີ້ລາວວ່າເນາະ ມັນກໍເລີຍກວມພື້ນທີ່ນີ້ແຫຼະ ຫ້ອງນ້ຳນະ ເວົ້າງ່າຍໆກໍໄດ້. ນີ້ແຫຼະ ກໍມີແຕ່ວ່າຫຼັງປີໃໝ່ ລາວກໍຊິໄດ້ກະທ່ອມຫຼັງໃໝ່ເນາະ ກະທ່ອມຫຼັງໃໝ່ນີ້ເດ້. ເອົາ ພີ່ນ້ອງ ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍແວະວຽນອັບເດດບ້ານຂອງນ້ອງແຕເພິ່ນອີກຄືເກົ່າ. ເບິ່ງ ໄປຖາມບ່າວບອດເພິ່ນກ່ອນວ່າ ມື້ວານນີ້ເວົ້າຫຍັງວານນີ້. ບ່າວບອດກັບບ່າວໂອລິນີ້ແຫຼະ ຊົນຮົ່ມພັກຜ່ອນເຊົ້າເຢັນບໍ່? ມື້ວານນີ້ເວົ້າອີ່ຫຍັງກັນ ມື້ວານນີ້ ຄືເຫັນນັ່ງຈົ່ມໃນຄລິບຢູ່ວານນີ້. ດຽວໄປຖາມບ່າວບອດກ່ອນພີ່ນ້ອງເອີຍ. ພາກັນເຮັດຫຍັງອັນນີ້ນະ? ບໍ່ ສະບາຍດີ. ເຮັດຫຍັງອັນນີ້ຮະ? ສະບາຍດີແມ່ນ. ວານນີ້ເປັນຈັ່ງໃດວານນີ້ ຄືວ່າເດືອດແທ້ວານນີ້ນະ? ເດືອດເລື່ອງໃດ? ບໍ່ໄດ້ເດືອດຫຍັງນະ. ຄືເຫັນວ່າ ເຫັນຍົກມືຂຶ້ນຫ້ານິ້ວໂລດ. ເມົາເຫຼົ້າບໍ່? ເຫັນລາວເມົາເຫຼົ້າບໍ່? ເມົາເຫຼົ້າບໍ່? ເບົາອີ່ຫຼີເວົ້າບໍ່? ບໍ່ ມັນເປັນສະໄຕ ມັນເປັນຊົງຂອງຂ້ອຍໄດ໋ ບໍ່ແມ່ນເດ້. ອັນນັ່ງກົ້ມໜ້າໄດ໋. ບໍ່ແຫຼະ ມັນເທື່ອແບບວ່າມັນເລື່ອງມັນເສົ້າຫັ້ນນະ. ກໍເລີຍອິນໄປກັບມັນຫັ້ນນະ. ແມ່ນ. ເສົ້າເລື່ອງໃດເນາະ? ເສົ້າເລື່ອງໃດ? ເພາະວ່າ FC ກໍ ຫຼັງຈາກທີ່ຂ້ອຍລົງໄປຄລິບແລ້ວ ເຫັນ FC ຄອມເມັນຕໍ່ວ່າຜູ້ໃຫຍ່ ຂ້ອຍກໍບໍ່ສະບາຍໃຈປານໃດ ຂ້ອຍຢາກຮ້າຍແທນເພິ່ນ. ເຈົ້າກໍເລີຍ ກໍເລີຍອອກມາເວົ້າອີກຄລິບໜຶ່ງຕອນແລງ ເພື່ອອະທິບາຍ. ເປີດທຶນສົມທົບຫຍັງບາດນີ້ ຫຼັງຈາກທີ່ເວົ້າ? ເອົາ ອັນເລື່ອງນະບໍ່? ແມ່ນ. ເລື່ອງຂອງເລື່ອງນະ ທາງ ຜູ້ໃຫຍ່ເພິ່ນເວົ້າແນວນີ້ ບ່າວແອນນີ້ ເລື່ອງເຮືອນນີ້ ບໍ່ແມ່ນເພິ່ນເວົ້າດອກ ຂ້ອຍນະຖາມເພິ່ນນະ. ເປັນໄດເລື່ອງອັນເຈາະນ້ຳເຈາະໃນນະ ມັນອັນນັ້ນໄດນະ ຂ້ອຍເວົ້ານະ ບ່າວແອນ ມັນຈຳເປັນຕ້ອງໃຊ້ໄດ໋ ຄັນສົມມຸດວ່າທາງແມ່ຊິເຮັດຢູ່ ກໍຢາກໃຫ້ເຮັດກ່ອນກໍໄດ້ນະ ລາວເລີຍເວົ້າແບບນີ້ບັດນີ້ ວ່າ ທາງແມ່ກັບເອື້ອຍຈູລີນະ ຊິເຮັດແຕ່ໂຕເຮືອນກັບເຮືອນຄົວຫັ້ນ ເລື່ອງຫ້ອງນ້ຳຫ້ອງໃນ ເລື່ອງເຈາະນ້ຳນີ້ຍັງບໍ່ໄດ້ມີແຜນ ເພິ່ນວ່າ. ມັນຂອງແຕ່ນີ້ບໍ່? ແມ່ນ. ລະໃຫ້ບ່າວບອດນະເປີດສົມທົບເດີ ລາວວ່າ ເທື່ອມີຜູ້ໃຈບຸນຜູ້ຢາກຊ່ອຍນ້ອງແຕ ເພາະວ່າຜູ້ຮັກແພງນ້ອງແຕກໍຫຼາຍຄົນຢູ່ຫັ້ນນະ ຢາກໃຫ້ຊ່ອຍກັນຄົນລະເລັກລະນ້ອຍ ເພິ່ນກໍໜັກແລ້ວນະ ຄວາມໝາຍນະ ເຮືອນແມ່ຕູ້ແກ້ວນີ້ກໍຍັງຂວາງໜ້າຢູ່. ໂດຍ ຫັ້ນນະ ບ່າວແອນ ເລື່ອງຂອງເລື່ອງນະ ບໍ່ໄດ້ແມ່ນວ່າເມົາລົງເມົາເຫຼົ້າຫຍັງດອກ. ຂ້ອຍເຫັນເວົ້າອີ່ຫຼີ ເວົ້າ ເວົ້າວ່າໃດ? ເວົ້າໃສ່ເຈົ້າ ບ່າວບອດເມົາເຫຼົ້າ ສະແດງວ່າເວົ້າອີ່ຫຼີ ໃສ່ຮ້າຍເຈົ້າ. ແມ່ນບໍ່ ເວົ້າອີ່ຫຼີ? ພໍແລ້ວ ຂ້ອຍເຫັນ FC ໃສ່ຮ້າຍບ່າວບອດ ແລ້ວຂ້ອຍເລີຍໄດ້ຖາມບ່າວບອດໂດຍຕົງ. ໂອ້ ບໍ່ແມ່ນ FC ເພິ່ນກໍເບິ່ງຕາມເຫດການ ກໍບໍ່ຕິເພິ່ນລະເນາະ ຂອງກົ້ມໜ້າເນາະ. ເມື່ອບ່າວບອດກໍຍອມຮັບວ່າ ມື້ເຊົ້າວານນີ້ໜ້າກໍບໍ່ທັນໄດ້ຊ່ວຍຫັ້ນນະ ແຕ່ວ່າອອກມາເວົ້າຄລິບກ່ອນ ນອນອອກເວົ້າຄລິບກ່ອນເດ້ເນາະ. ມັນຄືເລີຍເນາະ ມັນລະຊົງມັນເຫງົາໆ ມັນໂງດແນວໃດແນວໜຶ່ງລະ FC ໂອ້ຍ ວ່າອຸກໃຈເດ້ ວ່າມາອ່ານຄອມເມັນເລີຍ. ບໍ່ແມ່ນວ່າເທົ່າໃດ ບ່າວບອດຜູ້ດຽວນີ້ກໍຍັງໄຄຢູ່ດອກ. ນີ້ວ່າ ບໍ່ນີ້ກໍບໍ່ໄດ້ຕິອັນເຕືອນ FC ບໍ່ໄດ້ວ່າເພິ່ນດອກ ບໍ່ຢາກໃຫ້ເມ້ນເຖິງຜູ້ໃຫຍ່ເພິ່ນໄປທາງບໍ່ດີເນາະ ທັງໆທີ່ຜ່ານມາກໍເຫັນເບິດແລ້ວວ່າເພິ່ນຊ່ອຍມາມັນຫຼາຍຕໍ່ຫຼາຍແລ້ວເນາະ ບ່າວແອນ. ໂດຍ ໂດຍ ເອົາລະ ດຽວຂ້ອຍຖາມບ່າວລີຕໍ່ເດີ ເດີ. ແມ່ນໆ ໆ ບ່າວລີ. ໂດຍ ສະບາຍດີ. ຂ້ອຍເຫັນເຈົ້າເອົາຄອມເມັນຜູ້ໃດຂຶ້ນອ່ານຢູ່ນະ. ຄອມເມັນຈັກທ່ານໃດເດ ເພິ່ນນຳດ່າທຸກຄລິບເລີຍ ບ່າວລີທົນບໍ່ໄດ້. ດ່າໃຜນະ? ນຳດ່າບ່າວລີ. ໂອ້ ເລື່ອງໃດກໍດ່າ. ບ່າວລີເດືອດບໍ່? ລາວກໍເລີຍເດືອດ. ເດືອດ ເດືອດແຮງ ປະມານນັ້ນພຸ້ນ. ເພິ່ນຈະ ແມ່ນ ຮ້າຍແຮງບໍ່ເພິ່ນວ່າ? ຈະຮ້າຍແຮງ ເພາະວ່າບາງຄັ້ງບາງຄາວນະ ເຮັດດີກໍໄດ້ ເຮັດຊົ່ວກໍໄດ້ ແລ້ວມັນບໍ່ສົມຄວນ ບ່າວແອນ. ອົດບໍ່ໄດ້ ບ່າວລີກໍໄດ້ ຄົນຄືກັນເດ້ ແຕ່ວ່າດົນໆເທື່ອດອກ ເຮົາຈັ່ງຕອບໂຕ້ FC ນະ. ທາງທີ່ດີນະເນາະ ບ່າວແອນ ທາງທີ່ດີພໍກ່ອນເນາະ ຍົກໂປ້ໃຫ້ເພິ່ນ. ເອົາ ຈົບຄລິບເດີ ພາເພິ່ນເຂົ້າມາເບິ່ງຄລິບ.